ບ່າວຍອດ. ຄັບ. ເຈົ້າວ່າໄທກັບລາວນີ້ເປັນພີ່ນ້ອງກັນບໍ່? ອັນນີ້ມຸມມອງບ່າວຍອດນະ. ເປັນພີ່ນ້ອງ ໃນມຸມມອງບ່າວຍອດນະ. ເອົາຫຼັກຖານມາສະແດງເບິ່ງວ່າ ໝ່ອງໃດທີ່ເຮົາເປັນພີ່ນ້ອງກັນ. ໜຶ່ງກໍແບບວ່າການເວົ້າການຈາ ແລ້ວກໍຕົວອັກສອນທີ່ເຮົາຂຽນ ເຮົາໃຊ້ອະ. ໃນມຸມມອງບ່າວຍອດນະ ພາສາຄ້າຍກັນນະ. ແລ້ວກໍຕົວອັກສອນທີ່ເຮົາໃຊ້ອະ ມີບາງຕົວແທບຈະເປະເໝືອນກັນເລີຍ. ອັນນີ້ໃນມຸມມອງບ່າວຍອດນະ. ນີ້ກໍບົ່ງບອກເລີຍເດ້ວ່າເຮົາເປັນພີ່ນ້ອງກັນ. ແລະມີຫຍັງອີກທີ່ບົ່ງບອກນະ? ມັນຕ້ອງແບບວ່າມີຫຼັກຖານຫຼາຍໆຢ່າງມາປະກອບສ່ວນ. ກໍເລື່ອງນີ້ແຫຼະ ຄວາມສຳພັນໄທລາວນະ ກໍຖືວ່າແບບວ່າຊາຍແດນເນາະ ບ້ານບ່າວຍອດກໍບໍ່ໄດ້ໄກອອກຈາກຊາຍແດນນະ ລະຫວ່າງລາວກັບໄທນີ້ ກໍຖືວ່າເຮົາກໍໄປມາຫາສູ່ກັນໄດ້ສະດວກນະ. ຄືວ່າຂະເໝນກໍ ຂະເໝນແຮ່ງແບບໄປມາຫາສູ່ກັນງ່າຍ ຂະເໝນນະ ແບບວ່າບໍ່ໄດ້ມີແບບແມ່ນ້ຳກັ້ນແມ່ນຫຍັງເລີຍ ຄືວ່າມີແຄ່ຮົ້ວເຫຼັກກັ້ນ. ຂະເໝນແຮ່ງມີຄວາມສຳພັນລະຫວາ ແຕ່ເປັນຫຍັງກໍຄືວ່າບໍ່ໃຫ້ຮ້ອງພີ່ນ້ອງເອົາ? ແມ່ນໃຜ? ລາວກັບໄທ ລາວກັບຂະເໝນ? ບໍ່ນະ ໄທກັບຂະເໝນເປັນຫຍັງຄື ອັນນັ້ນກໍ ຖ້າວ່າປະເທດໃກ້ກັນເນາະ ໄປມາຫາສູ່ກັນງ່າຍ ຄືບ່າວຍອດເວົ້າຫັ້ນນະ ຂະເໝນກໍໄປມາຫາສູ່ກັນງ່າຍຄືກັນກັບໄທ. ເອົ້າ ໄທເພິ່ນຊິຟັງເຂົ້າໃຈແນ່ຂະເໝນ. ເອົ້າ ຄົນລະພາສາເດ້. ອັນນີ້ຄືຄົນລະພາສາເນາະ ຄືແຍກອອກຄົນລະພາສາ ແຕ່ວ່າຊາຍແດນຕິດກັນນີ້ ຄືຂະເໝນກັບໄທກໍຕິດກັນ. ເອົ້າ ກໍຕິດ ແຕ່ວ່າມັນຄົນລະເລື່ອງກັນເດ້. ແຕ່ວ່າບ້ານເຮົານີ້ຂັ້ນກັນດ້ວຍແມ່ນ້ຳໂຂງເດ້ນີ້ ບ້ານເຮົາຂັ້ນກັນຍັງໄກຢູ່ເດ້ ຊາຍແດນນີ້ຍັງໄກກັນຢູ່ ຄືຂະເໝນນີ້ມັນໃກ້ສຸດ. ພະມ້າກໍຄືກັນ ຖ້າວ່າຊາຍແດນຕິດກັນແຫຼະ ໝາຍເຖິງວ່າຖ້າເປັນພີ່ນ້ອງ ພະມ້າກໍຕິດກັບໄທຄືກັນ ມາເລກໍຕິດກັບໄທຄືກັນ. ບໍ່ ມັນເວົ້າເລື່ອງແບບວ່າ ເຮົາອະຜູກ ມັນກໍບໍ່ຮູ້ນະປະເທດອື່ນ ແຕ່ວ່າປະເທດເຮົານີ້ຖືວ່າກັບໄທນີ້ ມັນຈັ່ງວ່າຜູກພັນກັນມາກສຸດໆອະ. ຖືວ່າຄົນໄທນີ້ຖາມວ່າໄປຢູ່ລາວຫຼາຍບໍ່ ບ້ານບ່າວຍອດນີ້ ມີຢູ່ນະ. ຖືວ່າສະໄໝຕັ້ງແຕ່ພໍ່ໃຫຍ່ແມ່ໃຫຍ່ນະ ກໍຖືວ່າຄົນໄທມາຢູ່ບ້ານບ່າວຍອດນີ້ທີ່ເປັນຄົນລາວເລີຍນີ້ກໍມີເນາະ ຫຼາຍຄົນ. ແລ້ວກໍຄົນລາວນີ້ທີ່ຂ້າມມາຢູ່ທາງຝັ່ງໄທນີ້ກໍເປັນຄົນໄທເລີຍນີ້ກໍມີຫຼາຍຄົນ ໃນສະໄໝກ່ອນນະ ສັກປະມານ 30-40 ປີທີ່ແລ້ວນະ. ປັດຈຸບັນນີ້ເພິ່ນກໍເພິ່ງເສຍໄປ ລູກເພິ່ນຢູ່ພຸ້ນນະ. ລູກເພິ່ນກໍຢູ່ພຸ້ນ ຢູ່ທາງຝັ່ງໄທ ແຕ່ວ່າເພິ່ນກໍມາຢູ່ລາວເລີຍ ຈັ່ງຊີ້ນະ. ກໍຖືວ່າບ່າວຍອດຄິດວ່າ ບ່າວຍອດເຫັນແບບນີ້ນະ ບ່າວຍອດກໍເລີຍມອງວ່າລາວກັບໄທນີ້ເປັນພີ່ນ້ອງກັນນະ ໃນມຸມມອງບ່າວຍອດ. ແຕ່ວ່າຜູ້ອື່ນນີ້ບ່າວຍອດບໍ່ຮູ້. ກ່ອນອື່ນໝົດກໍສະຫວັດດີຄັບຜົມ. ສະຫວັດດີຄັບຜົມ. ສະຫວັດດີຄັບ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນເນາະທຸກຄົນ ນັ່ງຢູ່ໃນສວນສາທາລະນະຢູ່ໃນໝູ່ບ້ານກັບບ່າວຍອດເນາະທຸກຄົນ. ຄືວ່າ ຄືບ່າວຕົ້ນຖາມບ່າວຍອດແຫຼະ ບ່າວຍອດຄິດວ່າໄທກັບລາວເຮົາເປັນພີ່ນ້ອງກັນບໍ່? ບ່າວຕົ້ນກໍເລີຍແບບວ່າໃຫ້ເອົາ ບ່າວຍອດເອົາຫາຫຼັກຖານຫຼາຍໆຢ່າງມາພິສູດວ່າໄທລາວເປັນພີ່ນ້ອງກັນແບບໃດເນາະ. ຄືບ່າວຍອດກໍໄດ້ສະແດງຫຼັກຖານໄປແລ້ວ ຄືວ່າການພູດການຈາ ການກິນການຢູ່ ການສື່ສານກັນຮູ້ເລື່ອງ ປະເພນີ ແມ່ນໆ ວັດທະນະທຳຄ້າຍໆກັນ ແມ່ນໆ ເນາະ. ແຕ່ວ່າບ່າວຕົ້ນຄິດວ່າມີສິ່ງໜຶ່ງທີ່ແບບວ່າບົ່ງບອກເຖິງວ່າເຮົາເປັນພີ່ນ້ອງກັນ ຄືວ່າໄທນີ້ເພິ່ນມີສາຍສຳພັນອັນດີກັບລາວນະ. ໄທນີ້ເພິ່ນຄິດວ່າລາວນີ້ເປັນສາຍເລືອດ ເປັນສາຍເລືອດດຽວກັນກັບບ້ານເພິ່ນ. ເພາະສະນັ້ນແລ້ວເພິ່ນຈຶ່ງສະແດງຫຼັກຖານ ຄືບ່າວຕົ້ນຢາກໃຫ້ບ່າວຍອດເບິ່ງວິດີໂອນີ້ເນາະ ເບິ່ງວິດີໂອນີ້ ນີ້ ວິດີໂອນີ້ ເບິ່ງວິດີໂອນີ້. ເຫັນບໍ່? ເອົາ ສັງເກດນີ້ ເອົາ ສະພານ ນີ້ສະພານບ້ານບ່າວຍອດໄດ້ໂຄ້ງໆນະ. ສະພານທີ່ສວຍທີ່ສຸດຄືສະພານມິດຕະພາບແຫ່ງທີ 3 ແມ່ນ ນະຄອນພະນົມ ຄຳມ່ວນ. ບ້ານບ່າວຍອດໄດ້ຄຳມ່ວນ. ນີ້ສວຍທີ່ສຸດນີ້ ອັນນີ້ຄືສະພານທີ່ສວຍທີ່ສຸດທຸກຄົນ. ນີ້ ນີ້ ອັນນີ້ມຸກດາຫານ. ນີ້ເນາະທຸກຄົນ ນີ້ຄືສະແດງເລີຍວ່າບົ່ງບອກວ່າຄວາມສຳພັນໄທລາວ ຄືພີ່ນ້ອງແບບທີ່ແທ້ຈິງ. ຄືວ່າປະເທດໄທນີ້ມີຊາຍແດນຕິດກັບມາເລເຊຍ, ມຽນມາ ແລ້ວກະກຳປູເຈຍ, ລາວ ສີ່ປະເທດ. ປະເທດໄທນີ້ຕິດກັບພົມແດນສີ່ປະເທດ ແຕ່ວ່າບໍ່ມີປະເທດໃດທີ່ສ້າງສະພານ ທີ່ໄທສ້າງສະພານໄປຫາປະເທດອື່ນແບບບ້ານເຮົາ. ຄືບ້ານເຮົານີ້ສ້າງສະພານເປັນແຫ່ງທີ 5 ແລ້ວ ບຶງການ, ບໍລິຄຳໄຊ, ສະພານແຫ່ງທີຫ້າ ເພິ່ນຊິເປີດໃນເດືອນທັນວານີ້ເນາະ. ສະພານແຫ່ງທີໜຶ່ງກໍຄືໜອງຄາຍ ວຽງຈັນ, ທີສອງກໍມຸກດາຫານ ສະຫວັນນະເຂດ, ທີສາມກໍນະຄອນພະນົມ ແຂວງຄຳມ່ວນ, ກໍທີສີ່ກໍທາງເໜືອເນາະ, ທີຫ້າກໍບຶງການ. ນີ້ລະຄືສິ່ງທີ່ບົ່ງບອກວ່າເປັນບ້ານພີ່ເມືອງນ້ອງທຸກຄົນ. ຄືປະເທດມາເລກະຕິດກັບໄທນະ ແຕ່ວ່າເພິ່ນບໍ່ໄດ້ສ້າງສະພານໄປແບບນີ້ນະ. ກໍຄືມີແມ່ນ້ຳບໍ່? ມີແມ່ນ້ຳກັ້ນບໍ່? ມີແມ່ນ້ຳ ແຕ່ວ່າບໍ່ໄດ້ສ້າງສະພານແບບຫຼູຫຼາແບບນີ້ ເຂົ້າໃຈບໍ່? ອັນນີ້ຄືສ້າງສະພານແບບມູນຄ່າມະຫາສານ ຄືວ່າລາວເຮົາບໍ່ມີເງິນ ເພິ່ນກໍໃຫ້ກູ້ໃຫ້ຢືມ ເພາະວ່າຢາກໃຫ້ສາຍເລືອດ ສອງສາຍເລືອດນີ້ເຊື່ອມກັນໄດ້ ຢາກໃຫ້ຄວາມສຳພັນສອງປະເທດນີ້ເຊື່ອມກັນ ຢາກໃຫ້ພີ່ໃຫ້ນ້ອງເດີນທາງໄປມາຫາກັນສະດວກ. ກໍຖືວ່າແບບວ່າເຮົາໄດ້ເຫັນແລ້ວກໍແບບວ່າອີ່ມໃຈເນາະ. ເຮົາໄດ້ເຫັນນີ້ ເຮົາເປັນຄົນລາວນີ້ ເຮົາແບບພູມໃຈທີ່ສຸດນະ. ສຳລັບບ່າວຕົ້ນນີ້ພູມໃຈທີ່ສຸດນະ ທີ່ແບບວ່າປະເທດທີ່ໃຫຍ່ ແລະກໍມີຈຳນວນປະຊາກອນທີ່ຫຼາຍ ແລະກໍເປັນປະເທດທີ່ເພິ່ນກຳລັງພັດທະນາຢູ່ແບບນີ້ ເພິ່ນເຫັນຄວາມສຳຄັນວ່າ ເພິ່ນຢາກສ້າງສະພານໄປຫາປະເທດລາວ ເປັນປະເທດທີ່ນ້ອຍໆ ປະຊາກອນນ້ອຍໆ. ເວລາເພິ່ນອອກຂ່າວ ເວລາເພິ່ນເວົ້າອີ່ຫຍັງກໍບ້ານພີ່ເມືອງນ້ອງ ຄືລາວບ້ານພີ່ເມືອງນ້ອງ ແຕ່ຂະເໝນ ມຽນມາ ມາເລເຊຍນີ້ເພື່ອນບ້ານ. ມັນກໍແຕກຕ່າງກັນເນາະ. ແຕກຕ່າງທຸກຄົນ ແຕກຕ່າງ ແຕກຕ່າງ ຄືບ່າວຕົ້ນໄດ້ຍິນຄຳນີ້ແລ້ວ ໂອ້ໂຫ ທຸກຄົນແບບຮູ້ສຶກແບບວ່າຂອບບຸນຂອບຄຸນເນາະ ຮູ້ສຶກແບບຂອບບຸນຂອບຄຸນ ຄືແບບວ່າ ຄືບ່າວຕົ້ນໄປເບິ່ງເນາະ ການແຂ່ງຂັນຕະກ້ໍເນາະ ຢູ່ແຟຊັນໄອແລນ ຖ້າວ່າທີມຊາດລາວອອກມາ ຄືວ່າພີ່ນ້ອງທາງຝັ່ງ ສປປ ລາວ ຖ້າຫວຽດນາມ ຄືຫວຽດນາມມານີ້ ເພື່ອນບ້ານຫວຽດນາມ ມາເລເຊຍກໍເພື່ອນບ້ານມາເລເຊຍ. ອໍ ຄືແບບວ່າລາວກັບໄທນີ້ ຄືເຮົາຈະໄດ້ປຽບ ຄືມີສິດທິພິເສດຕົງນີ້. ຄືເພິ່ນໃຫ້ກຽດເຮົານະທຸກຄົນ ຄືເພິ່ນໃຫ້ກຽດເຮົາ ເພາະວ່າບ້ານພີ່ເມືອງນ້ອງ. ຄືແບບ ບ້ານພີ່ເມືອງນ້ອງ ຖືວ່າມັນໃກ້ຊິດກັນເລີຍ. ນ້ອງກັບເພື່ອນມັນຕ່າງກັນເດ້. ນ້ອງກັບເພື່ອນ ຫຼືວ່ານ້ອງກັບພີ່ ມັນແຕກຕ່າງກັນ. ຄືຂ້ອຍນີ້ ເອົາ ຄືເຈົ້າເປັນເພື່ອນຂ້ອຍ ຄືເພື່ອນບ້ານ ເອົາ ເຈົ້າເປັນມາເລເຊຍ ຂ້ອຍຂໍອະນຸຍາດວ່າເປັນໄທຊະ ເຈົ້າເປັນມາເລເຊຍ ແຕ່ຂ້ອຍກັບບ່າວຫຼັງນີ້ຄືບ່າວຫຼັງນີ້ເປັນລາວ ຂ້ອຍຮ້ອງບ່າວຫຼັງເປັນນ້ອງ. ໂຕໃດມີຄວາມຮູ້ສຶກກວ່າກັນ? ຖາມແດ່ ໂຕໃດມີຄວາມສຳຄັນກວ່າກັນ? ເພື່ອນກໍຢູ່ອີກຈຸດໜຶ່ງ ມັນກໍຢູ່ອີກລະດັບໜຶ່ງ ຢູ່ອີກລະດັບໜຶ່ງ ແຕ່ວ່າພີ່ນ້ອງມັນຕັດກັນບໍ່ຂາດ. ມັນຄ້າຍໆວ່າເປັນແບບສາຍເລືອດດຽວກັນ ພີ່ນ້ອງເຂົາຕັດກັນບໍ່ຂາດ ເນາະ ແບບວ່າຄືພີ່ນ້ອງກໍຄືແບບວ່າຄ້າຍໆວ່າສາຍເລືອດດຽວກັນ. ແມ່ນ ເນາະ ໃນຄວາມຮູ້ສຶກເຮົານະ. ແມ່ນ ຄືແບບວ່າ ຖ້າບ່າວຕົ້ນແບບວ່າໄດ້ຍິນແບບວ່າຜູ້ໃຫຍ່ບ້ານບໍ ຫຼືວ່າ ຜອ ຂອງໂຮງຮຽນເນາະ ເວລາພີ່ນ້ອງໄທເພິ່ນໄປຊ່ອຍເຫຼືອ ບ່າວຕົ້ນຢາກໄດ້ຍິນຄຳວ່າພີ່ນ້ອງ ພີ່ນ້ອງທາງຝັ່ງໄທມາຊ່ອຍເຫຼືອເນາະ ບ່າວຕົ້ນບໍ່ຢາກໄດ້ຍິນວ່າເພື່ອນບ້ານ. ຄືອາທິດທີ່ແລ້ວເນາະ ຄືພີ່ນ້ອງຝັ່ງໄທທາງສະກົນນະຄອນເພິ່ນໄປຊ່ອຍເຫຼືອ ຊື້ຄອມພິວເຕີໄປຊ່ອຍເຫຼືອຢູ່ໃນໂຮງຮຽນນະ ຢູ່ໃນໂຮງຮຽນບ້ານບ່າວຕົ້ນ ແຕ່ວ່າຜູ້ໃຫຍ່ບ້ານເພິ່ນວ່າ ເພື່ອນບ້ານ ຜູ້ໃຫຍ່ບ້ານເພິ່ນວ່າ ເພື່ອນບ້ານທາງຝັ່ງໄທ ເພື່ອນບ້ານ ເປັນຫຍັງຄືບໍ່ເວົ້າພີ່ນ້ອງໄທ? ມັນຊິເປັນອີ່ຫຍັງ? ບ່າວຕົ້ນແບບ ໂອ້ໂຫ ທັງໆທີ່ຜູ້ໃຫຍ່ບ້ານຄົນນັ້ນກໍເຄີຍມາທຳມາຫາກິນຢູ່ໃນປະເທດໄທນະ ເປັນຫຍັງຄືຄຳເວົ້າຄຳວ່າບໍ່ເວົ້າໃຫ້ມັນດູດີອະ? ຄືຄົນ ເປັນຫຍັງຄືບໍ່ເວົ້າ ຄົນໄທກັບຄົນລາວນີ້ກໍຖືວ່າມີມິດໄມຕີທີ່ແບບວ່າຍາວນານແລ້ວກັບລາວເນາະ. ແນ່ນອນ ແນ່ນອນ ແຕ່ອາດຈະມີແບບວ່າເດນໂຊຊຽວເນາະ ທີ່ບໍ່ມັກປະເທດໄທນະ ເດນໂຊຊຽວມັນມີຢູ່ບໍ່ຫຼາຍດອກທຸກຄົນ ມີຢູ່ປະມານ 1 ເປີເຊັນເນາະ ທີ່ບໍ່ມັກປະເທດໄທ ແຕ່ກິນຂອງໄທ ໃຊ້ຂອງໄທອະ ບໍ່ມັກ ແຕ່ວ່າກິນຂອງເຂົາອະ ບໍ່ມັກປາໄຫຼ ບໍ່ກິນປາໄຫຼ ແຕ່ຊົດນ້ຳແກງປາໄຫຼອະ ມັນກໍມີຢູ່. ແຕ່ວ່າຄົນທີ່ຮັກປະເທດໄທເນາະ ທຸກຄົນ ຄົນລຸ້ນໃໝ່ນີ້ ລ້ວນທີ່ຮັກປະເທດໄທນະທຸກຄົນ ຮັກປະເທດໄທອະ. ຄືວ່າທຸກວັນນີ້ໂຊຊຽວແບບວ່າເຮັດໃຫ້ຄົນລຸ້ນໃໝ່ນີ້ຕາສະຫວ່າງຂຶ້ນ ຕາສະຫວ່າງຂຶ້ນ. ຄືຕອນບ່າວຕົ້ນເກີດມາໃໝ່ເນາະ ຕົ້ນເກີດມາໃໝ່ ໂທລະສັບກໍບໍ່ມີ ທີວີກໍບໍ່ມີ ເພາະສະນັ້ນແລ້ວຄວາມຈິງນີ້ບໍ່ໄດ້ເປີດເຜີຍອອກມາ ແບບວ່າເຮົາກໍບໍ່ຮູ້ເນາະວ່າໄທນີ້ມີຄວາມປະຫວັດເປັນມາຈັ່ງໃດກັບບ້ານເຮົານີ້ນະ ເປັນບ້ານພີ່ເມືອງນ້ອງແທ້ບໍ່? ພໍໄດ້ມາອ່ານໜັງສື ພໍໄດ້ມາສຶກສາໃນໂລກໂຊຊຽວ ພໍຮອດປີ 2025 ນີ້ ແຮ່ງຮູ້ແທ້ວ່າໄທກັບລາວນີ້ເລືອດເປັນສີແດງຄືກັນ ເລືອດເປັນສີແດງຄືກັນ ຕັດກັນບໍ່ຂາດ. ຖືວ່າເປັນຄວາມໂຊກດີຂອງເຮົານະ. ແມ່ນ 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 ທີ່ແບບວ່າປະເທດໄທນີ້ ເພິ່ນບໍ່ໄດ້ມອງເຮົາວ່າເປັນເພື່ອນບ້ານເນາະ. ແມ່ນ. ມອງເຮົາວ່າເປັນພີ່ເປັນນ້ອງ ເປັນພີ່ນ້ອງ ເປັນພີ່ນ້ອງ. ແຕ່ວ່າເຮົາກໍ ຢ່າງນ້ອຍເຮົາກໍໃກ້ຊິດກັນເນາະ ດີກວ່ານະ ດີກວ່າທີ່ແບບວ່າ ຄວາມດູດີມັນກໍແຕກຕ່າງກັນເນາະ. ແນ່ນອນ ຄືແບບ ຄືປະເທດໄທນີ້ ເພິ່ນມອງປະເທດເຮົາຄືເໝືອນນ້ອງຄົນໜຶ່ງ ຕ້ອງດູແລນ້ອງ ກໍຕ້ອງດູແລນ້ອງ ຖ້ານ້ອງໄມ່ມີຕັງກໍໃຫ້ນ້ອງກູ້ເງິນ ໃຫ້ກູ້ບ້າງ ໃຫ້ຟຣີບ້າງ ຄືເຮົາເຫັນໂຄງການຫຼາຍໆໂຄງການເນາະ ຢູ່ໃນປະເທດລາວເຮົານີ້ ປະເທດໄທເພິ່ນຊິໄປຊ່ວຍເຫຼືອ ຍົກຕົວຢ່າງຄືສະຖານີລົດໄຟຟ້າ ລົດໄຟຄຳສະຫວາດເນາະ ຄືວ່າຄືນກູ້ເງິນຈາກປະເທດໄທ ແລ້ວກະປະເທດໄທໃຫ້ຟຣີອີກນະ ສ່ວນໜຶ່ງກູ້ ສ່ວນໜຶ່ງໃຫ້ຟຣີ ໃຫ້ເຫຼືອ ຊ່ວຍເຫຼືອ ກະມີຫຼາຍໆໂຄງການເນາະ ທີ່ປະເທດໄທເພິ່ນໄປຊ່ວຍເຫຼືອເນາະ ຫຼືວ່າໃຫ້ທຶນກູ້ຢືມ ຄືຍົກຕົວຢ່າງ ເສັ້ນທາງໜຶ່ງກໍຄືພາກເໜືອໄປຫາອັນ ແຂວງອີ່ຫຍັງ ແຂວງຫຼວງພະບາງເນາະທຸກຄົນ ເພິ່ນກຳລັງ ເພິ່ນກໍສ້າງແລ້ວແລ້ວລະເນາະ ເສັ້ນທາງໄທລາວ ຖະໜົນເລກທີເທົ່າໃດນີ້ແຫຼະທຸກຄົນ ບ່າວຕົ້ນກະບໍ່ຮູ້ຂໍ້ມູນແບບຊັດເຈນເນາະ ຄືວ່າຄວາມສຳພັນໄທລາວນີ້ ມັນຊິແໜ້ນແຟ້ນໄປຕະຫຼອດນະ ອາດຈະມີສະພານແຫ່ງທີຫົກນະ ສາລະວັນ ອຸບົນລາຊະທານີ. ອໍ. ສະພານແຫ່ງທີຫົກເນາະ ກຳລັງສຶກສາຄວາມເປັນໄປໄດ້ຢູ່ຕອນນີ້. ສະພານແຫ່ງທີຫ້ານີ້ຄືບຶງການ ບໍລິຄຳໄຊ ຊິເປີດໃຊ້ເດືອນພຶດສະຈິກາ ທັນວານີ້ທຸກຄົນເນາະ ກະໄວໆນີ້ບ່າວຕົ້ນກະຊິໄປແນ່ນອນທຸກຄົນ ບ່າວຕົ້ນຊິໄປກັບບ້ານ ບ່າວຕົ້ນຊິຜ່ານທາງບຶງການ ບໍລິຄຳໄຊ ບ່າວຕົ້ນຢາກໄປເບິ່ງອະ ບ່າວຕົ້ນເປັນຄົນຢາກໄປອະ ບ່າວຕົ້ນຕ້ອງໄປໃຫ້ໄດ້ ບ່າວຕົ້ນກໍຊິຖ່າຍຄລິບໃຫ້ລົງ ໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າເສັ້ນທາງເສັ້ນນີ້ມັນເປັນຈັ່ງໃດເນາະທຸກຄົນ. ຖ້າວ່າມີສາລະວັນ ອຸບົນອີກ ບ່າວຕົ້ນກໍຊິໄປອີກທຸກຄົນ ບ່າວຕົ້ນກໍຊິໄປ ຄືຕອນນີ້ບ່າວຕົ້ນນີ້ໄປຈັກບ່ອນລະ? ຄືບ່າວຕົ້ນກໍໄປໜອງຄາຍ ນະຄອນພະນົມ ສະຫວັນນະເຂດ ສາມບ່ອນແລ້ວເນາະ ສາມບ່ອນແລ້ວ ບ່າວຕົ້ນໄປນະ. ຍັງອີກສອງ ຍັງອີກສອງ ຄືບ່າວຕົ້ນເປັນຄົນແບບວ່າ ຢາກຮູ້ ຢາກເຫັນ ຢາກຊອກຮູ້ເນາະທຸກຄົນ ຢາກໄປເບິ່ງຫຼາຍໆບ່ອນ ເພາະວ່າເຮົາເກີດມາຊາດດຽວ ເຮົາແບບວ່າ ຖ້າມີໂອກາດເຮົາກໍໄປເນາະ ຖ້າວ່າຕົ້ນທຶນມັນບໍ່ສູງ ເຮົາກໍໄດ້ໄປລອງເບິ່ງ ຢາກໄປລອງເບິ່ງ ຢາກໄປເບິ່ງເນາະວ່າສະພານແຫ່ງນີ້ມັນມີພິເສດຈັ່ງໃດ ສະພານແຫ່ງນີ້ມັນມີພິເສດຈັ່ງໃດຫັ້ນນະ. ກໍຄືຢາກແບບວ່າຢາກເຫັນກັບຕາສັກຄັ້ງໜຶ່ງເນາະ. ຄືວ່າສະພານທັງຫ້າແຫ່ງນີ້ນະທຸກຄົນ ສະພານທັງຫ້າແຫ່ງ ຄືບ່າວຕົ້ນຍັງບໍ່ເຫັນຈັງຫວັດໜອງຄາຍເນາະ ຍັງບໍ່ເຫັນຈັງຫວັດໜອງຄາຍ ຄືຍັງບໍ່ເຫັນຈັງຫວັດອັນບຶງການ ບຶງການນີ້ເພິ່ນວ່າມີລູກແຄນໃຫຍ່ວ່າຊັ້ນເດ ມີລູກແຄນ ແຕ່ວ່າຄືຢູ່ໃນນະຄອນພະນົມນີ້ທຸກຄົນ ບ່າວຕົ້ນຄິດວ່າສວຍທີ່ສຸດນະ ສະພານທີ່ສວຍທີ່ສຸດເນາະ ໃນບັນດາສະພານມິດຕະພາບໄທລາວເນາະ. ເພາະວ່າມີໂຄ້ງເດ້. ການອອກແບບເນາະທຸກຄົນ ບ່າວຕົ້ນກໍຢາກຂອບບຸນຂອບຄຸນໃນຜູ້ອອກແບບສະພານມິດຕະພາບນະຄອນພະນົມ ຄຳມ່ວນເນາະທຸກຄົນ ຈະເປັນສະພານທີ່ສວຍທີ່ສຸດທຸກຄົນ ມັນຊິເປັນແບບວ່າ ມັນຊິເປັນເນີນທາງກາງເນາະທຸກຄົນ ເປັນເນີນທາງກາງ ເປັນເນີນທາງກາງ ເວລາລົດແລ່ນເນາະ ຄືເຮົາ ບ່າວຕົ້ນນັ້ນຢືນຢູ່ລິມຝັ່ງໂຂງນະ ແນມເບິ່ງແບບລົດເນາະ ຍາມຕອນແລງ ຕອນເຢັນໆ ເວລາຕາເວັນລົງໃກ້ໆຕົກດິນເນາະ ແນມເບິ່ງນີ້ ໂອ້ ແຮ່ງສວຍທຸກຄົນເນາະ ສວຍງາມ ແບບວ່າ ມຸກດາຫານກະຖືວ່າງາມ ແຕ່ວ່າບ່າວຕົ້ນມັກນະຄອນພະນົມຫຼາຍກວ່າທຸກຄົນ ເພິ່ນອອກແບບສຸດຍອດເລີຍເນາະ. ສຳລັບຄົນໃດທີ່ເດີນທາງໄປຈາກນະຄອນພະນົມເນາະ ຊິຂ້າມໄປເມືອງທ່າແຂກເນາະ ທຸກຄົນຊິແນມເຫັນພູເຂົາຫີນປູນຝັ່ງທ່າແຂກເນາະ ພູເຂົາຫີນປູນ ແລ້ວກໍມີໝອກທຸກຄົນ ທີ່ດັງໆໃນໂຊຊຽວ. ມີຫຍັງໝອກ? ຮະ? ໝອກມີຫຍັງ? ບ້ານເຮົາຊິມີໝອກ? ແນມເບິ່ງໄກມັນຊິມີໝອກ ເຂົາຈະມາເປັນຄວັນຂາວໆອອກມາ ເຂົາຮ້ອງໝອກຢູ່ໃນຈອມພູເຂົາ. ອໍ. ບໍ່ແມ່ນໝອກລົງດິນໃດ໋ ບໍ່ແມ່ນແນວນັ້ນ ໝອກໃນຈອມພູເຂົາຄືໄອຮ້ອນ ໄອເຢັນຂອງມັນນັ້ນແຫຼະ. ອໍ ໄອ ບໍ່ ເພາະວ່າໜຶ່ງຢູ່ມັນພູເຫຼັກໄຟເດ້. ມັນມີ ເຂົາຮ້ອງວ່າຫຍັງ ມີແມ່ເຫຼັກ ບໍ່ແມ່ນຫຍັງນີ້ແຫຼະ ທີ່ແບບວ່າເຮັດໃຫ້ມັນຄວັນຂຶ້ນນະ. ຄືວ່າຢູ່ໃນພູເຂົານີ້ ມັນຊິມີຄວັນແບບນີ້ຢູ່ແລ້ວ. ບໍ່ວ່າແຕ່ຢູ່ພູເຂົາຕົວໃດ ເຮົາແນມໄກໆ ມັນຊິເປັນຂາວໆອອກມາ ເໝືອນເມກເໝືອນຫຍັງນີ້ນະ. ຍາມເຊົ້າບໍ່? ຍາມຄ່ຳໆ. ຍາມຄ່ຳ. ຖ້າວ່າທ່ຽງໆນີ້ກໍເຫັນ ຖ້າແນມໄກໆມັນກໍຊິເຫັນໂລດ. ຄືເປັນຄວັນຂຶ້ນມາເນາະ. ນີ້ກໍຄືສາຍສຳພັນໄທລາວທຸກຄົນ ສາຍສຳພັນໄທລາວບໍ່ຈາງຈືດ ໄປພຸ້ນກິນເສືອ ມາພີ້ກິນຊ້າງ ເຄີຍຢ້ຽວຢື້ຢ່ອງຢາມແທ້ໃດ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວຕົ້ນກັບບ່າວຍອດກໍຊິຂໍລາພີ່ລານ້ອງໄປພຽງແຕ່ເທົ່ານີ້ເນາະທຸກຄົນ. ກໍຂອບບຸນຂອບຄຸນປະເທດໄທເນາະ ຂອບບຸນຂອບຄຸນພື້ນແຜ່ນດິນໄທ ຂອບບຸນຂອບຄຸນມິດຕະພາບ ຂອບບຸນຂອບຄຸນພີ່ນ້ອງ ຂອບບຸນຂອບຄຸນສາຍເລືອດ ທີ່ບໍ່ມີວັນຕັດຂາດ ເໝືອນແມ່ນ້ຳໂຂງ ແບບວ່າໄຫຼເລື້ອຍໆ ບໍ່ມີວັນເຫືອນແຫ້ງທຸກຄົນເນາະ. ສຳລັບຄລິບນີ້ ບ່າວຕົ້ນກັບບ່າວຍອດຂໍກ່າວຄຳວ່າ ສະຫວັດດີຄັບ. ສະຫວັດດີຄັບ.